ມາຫຼິ້ນປີ້ງປາກິນເດີ້ ມາທ່ຽວຫຼິ້ນເດີ້. ສາວງາມໆ ຫຼໍ່ໆ ນີ້ເດີ້. ມາທ່ຽວປີ້ງປາກິນເດີ້ ກຳລັງປີ້ງປາເດີ້. ບາດດຽວອອກຊິພາໄປເບິ່ງເພິ່ນກິນເບິ່ງດູ ມັນຊິແຊບບໍ່ ຊິເຮັດຈັ່ງໃດກິນເນາະ. ປີ້ງປາແບບທຳມະຊາດເລີຍເດີ້. ສາວງາມໆ ຂາວໆ ເດີ້. ຖ້າຜູ້ໃດຢາກມັກ ຢາກສົນໃຈຕິດຕໍ່ ແລະ ໂທຫາເພິ່ນເດີ້. ສາວຜາເມືອງເດີ້ ມີຜູ້ງາມໆ ຫຼໍ່ໆ ເປັນຈັ່ງນີ້ເດີ້. ນ້ອງສາວເສື້ອດຳ ນ້ອງຊື່ຫຍັງເນຍ? ມາແຕ່ບ້ານຫຍັງ ມາທ່ຽວຫຼິ້ນປີ້ງປານີ້ເນາະ? ຊື່ນາລີຈ້ະ. ຊື່ນາລີ. ອາຍຸຈັກປີແລ້ວ? 18. ອາຍຸ 18 ປີເດີ້ ຫຼໍ່ໆ ງາມໆ ດີເດີ້. ຖ້າຜູ້ໃດສົນໃຈຢາກມາທ່ຽວຫຼິ້ນນຳນ້ອງສາວນີ້ກໍຕິດຕໍ່ຫາເພິ່ນ ແລະ ໂທຫາເພິ່ນເດີ້ ໃຫ້ເພິ່ນຊິພາມາທ່ຽວຫຼິ້ນປີ້ງປາກິນບໍ່ ຫຼືວ່າກິນຊິ້ນກິນຫຍັງອື່ນໆ ເດີ້ ມາທ່ຽວຫຼິ້ນຢູ່ບ້ານຜາເມືອງນີ້ເດີ້. ນ້ອງສາວ ນ້ອງຊື່ຫຍັງເດ ກະມາຈາກບ້ານຫຍັງ ມາທ່ຽວຫຼິ້ນ ມາປີ້ງປາກິນຢູ່ນີ້ເນາະ? ຊື່ນາລີຈ້ະ. ນາລີ ມາຈາກບ້ານຜາເມືອງ. ຢູ່ບ້ານຜາເມືອງເນາະ. ອາຍຸຈັກປີແລ້ວ? 18. ອາຍຸ 18 ປີ. ມີເບີໂທບໍ່? ມີ. ມີ. ບອກເບີໂທໃຫ້ເພິ່ນເດີ້ ເພິ່ນຢາກສົນໃຈ ຢາກຕິດຕໍ່ຫາ ຢາກໂທຫາ ມາທ່ຽວຫຼິ້ນນຳແດ່ ເພິ່ນມັກ ເພິ່ນສົນໃຈ ໂທຫານ້ອງໄດ້ບໍ່? ແລ້ວບອກເບີໂທເທົ່າໃດ? 93352903. 93352903 ເນາະ. ເດີ ຜູ້ສາວງາມໆ ຫຼໍ່ໆ ນີ້ເດີ. ຖ້າຜູ້ໃດສົນໃຈຢາກໂທຫາ ມັກ ແລ້ວກະຕິດຕໍ່ເພິ່ນ ແລ້ວກະໂທຫາເພິ່ນໄດ້ເລີຍເດີ ເບີໂທເມື່ອກີ້ບອກໄປເດີ. ແລ້ວກະມາທ່ຽວຫຼິ້ນນຳເພິ່ນ ເພິ່ນຊິພາໄປທ່ຽວຫຼິ້ນ ໄປທ່ຽວປີ້ງປາກິນບໍ່ ໄປທ່ຽວກິນສົ້ມບໍ່ ກິນອື່ນເດີ. ນ້ອງສາວ ນ້ອງຊື່ຫຍັງເນາະ? ນ້ອງຊື່ດາລາ. ດາລາ. ອາຍຸຈັກປີແລ້ວ? ອາຍຸ 20 ປີ. 20 ປີ. ມາຈາກບ້ານຫຍັງເນາະ? ມາຈາກບ້ານຜາເມືອງ. ບ້ານຜາເມືອງ. ມື້ນີ້ມາທ່ຽວຫຼິ້ນປີ້ງປາກິນບໍ່ ຫຼືວ່າມາທ່ຽວຫຼິ້ນມ່ວນຊື່ນຊື່ໆ ເນາະ? ມື້ນີ້ມາທ່ຽວຫຼິ້ນກິນປາ. ທ່ຽວຫຼິ້ນກິນປາເດີ ເພິ່ນບອກເດີ. ກຳລັງປີ້ງປາຢູ່ນີ້ເດີ. ມາເດີ ຜູ້ໃດສົນໃຈຢາກກິນລະມານຳເດີ. ຖ້າຜູ້ໃດສົນໃຈຢາກກິນ ຢາກມາທ່ຽວຫຼິ້ນນຳນ້ອງສາວສອງຄົນນີ້ເນາະ ແລ້ວກະໂທຫາເພິ່ນເດີ. ເອົາ ລືມລະ ບອກເບີໂທໃຫ້ແດ່. ເບີໂທອະ ເບີໂທລະແມ່ນ 951 5458. 951 5458 ເປັນຕັ້ງໂຕເນາະ. ໂດຍ. ສາວໜ້າດີງາມໆ ຫຼໍ່ໆ ເປັນດີເດີ. ຖ້າຜູ້ບ່າວຜູ້ໃດສົນໃຈ ຢາກໂທຫາ ຢາກຕິດຕໍ່ ມັກເພິ່ນ ຢາກມາທ່ຽວຫຼິ້ນນຳເພິ່ນ ແລ້ວກະໂທເດີ. ເພິ່ນປີ້ງ ນ້ອງສາວປີ້ງປາສຸກແລ້ວ ມາເບິ່ງເພິ່ນກິນເດີ ມັນຊິແຊບປານໃດເນາະ. ມາເດີ ມາກິນປານຳກັນເດີ. ກິນປາ ກິນໝາກໂມເດີ. ກິນປາ ກິນໝາກແຕງໂມ ເພິ່ນວ່າ. ກິນເຂົ້າແດ່ ກິນປາແດ່ ໝາກໂມແດ່. ແຊບຫຼາຍເດີ. ເດີ ກິນປາ ກິນໝາກໂມ ໝາກແຕງໂມ ກິນທຳມະຊາດ ມັນບໍ່ມີເຄມີເດີ. ຈຶ່ງບໍ່ມີພະຍາດໃສ່ຕົວເອງເຮົາເນາະ. ແຊບຫຼາຍເດີ ມາກິນນຳເດີ. ກິນປານຳຜູ້ສາວງາມໆ ກິນແຊບອີ່ຫຼີ. ບໍ່ວ່າຜູ້ເຖົ້າຜູ້ໜຸ່ມ ໄດ້ມາທ່ຽວກິນປານຳຜູ້ສາວງາມເລີຍ. ຕໍ່ອາຍຸໃຫ້ເຮົາເນາະ ແລ້ວກະໝາກກະມ່ວງໃຫ້ເຮົາເດ້. ໄດ້ມາທ່ຽວຫຼິ້ນນຳຜູ້ສາວງາມໆ ເປັນ ກິນປາແຊບເດີ. ສາວບ້ານຜາເມືອງງາມໆ ຂາວໆເດ້. ກິນເຂົ້າເດ້ ກິນປາເດ້ ກະມີໝາກໄມ້ກິນເດີ ໝາກມ່ວງ ໝາກນ້ຳນົມ ກັບໝາກພ້າວມີຢູ່ນີ້ເດີ. ມາທ່ຽວຫຼິ້ນກິນປາເມື່ອຍບໍ່? ເມື່ອຍຈ້ະ. ເມື່ອຍ. ເສຍດາຍແຕ່ຜູ້ບ່າວບໍ່ມານຳເນາະ. ແມ່ນແຫຼະ. ຖ້າມີຜູ້ບ່າວມານຳກໍແຮ່ງມ່ວນ. ຖ້າມີຜູ້ບ່າວມານຳ. ນັ້ນຊິບໍ່ເມື່ອຍ. ມີຜູ້ບ່າວມານຳຊິບໍ່ເມື່ອຍເພິ່ນວ່າ. ສາວງາມຫຼໍ່ໆອີ່ຫຼີ ແຕ່ຜູ້ບ່າວບໍ່ໃຫ້ເຫັນ. ຖ້າຜູ້ໃດເຫັນ ສົນໃຈຕິດຕໍ່ເພິ່ນເລີຍເດີ ແລ້ວກະມາທ່ຽວຫຼິ້ນນຳເພິ່ນເດີ. ພີ່ນ້ອງທຸກຄົນທຸກທ່ານທີ່ເບິ່ງຢູ່ຢູທູບ ຫຼືວ່າຢູ່ເຟສບຸກເນາະ, ມື້ນີ້ເຮົາພາມາເບິ່ງນ້ອງສາວສອງມາທ່ຽວຫຼິ້ນກິນປາ ໝົດພຽງເທົ່ານີ້ເນາະ. ແຕ່ເທື່ອໜ້າຊິພາໄປເບິ່ງເພິ່ນໄປຊອກກິນ ຫຼືວ່າໄປທ່ຽວຫຼິ້ນອື່ນໆເດີ. ນ້ອງສາວຢູ່ເມືອງຂວາ ນ້ອງຊື່ຫຍັງເນາະ? ຊື່ດາລາ. ຊື່ດາລາ. ໂດຍ. ອາຍຸຈັກປີແລ້ວ? 20 ປີ. ອາຍຸ 20 ປີ. ມາຈາກບ້ານຫຍັງ? ຜາເມືອງ. ບ້ານຜາເມືອງເນາະ. ມີແຟນຫຼືບໍ່ຍັງ? ຍັງບໍ່ທັນມີ. ຍັງບໍ່ທັນມີ. ເອົາ ຂໍເບີໂທລະສັບໃຫ້ແດ່. ໂດຍ. 95 8485. 958485 ເນາະ. ໂດຍ. ໂທຫາໄດ້ທຸກເວລາເນາະ. ໂດຍ. ຖ້າຜູ້ໃດສົນໃຈມັກນ້ອງສາວດາລາ ຕິດຕໍ່ໃຫ້ເດີ ຕິດຕໍ່ເບີໂທເມື່ອກີ້ເພິ່ນບອກໄປເດີ. ແລ້ວກະກະລຸນາໂທໄວຈັກໜ້ອຍ ເພິ່ນອີກບໍ່ດົນບໍ່ນານ ເພິ່ນກໍໄປເອົາຜົວແລ້ວ ບໍ່ໄດ້ເປັນແຟນເດີ. ຖ້າຜູ້ໃດຢາກເປັນແຟນນຳ ຢາກໄດ້ເພິ່ນໄປເປັນແຟນ ແລະ ກະລຸນາໂທຫາໄວໆເດີ ບໍ່ຕ້ອງລໍເວລາເດີ. ເອົາ ນ້ອງສາວຊື່ອາດາມເດ ນ້ອງຊື່ຫຍັງ? ຊື່ນາລີຈ້ະ. ຊື່ນາລີ. ນາລີມາຈາກບ້ານຫຍັງເນາະ? ຜາເມືອງ. ບ້ານຜາເມືອງຄືດຽວເນາະ. ມີເບີໂທບໍ່? ມີ. ເອົາບອກໃຫ້ເພິ່ນ. ມາທ່ຽວມື້ນີ້ເວລາໝົດພຽງເທົ່ານີ້ ຂໍຕິດຕາມຕໍ່ໄປເດີ. ບາຍບາຍ. ບາຍບາຍ.